ແມ່ວົງບັງເພິ່ນ ຜູ້ດຽວຈັບ ເຈົ້າໜ້າທີ່ໄດ້ຈັບຍຶດລົດບັນທຸກໄມ້ 10 ຄັນ ຢູ່ດ່ານສາກົນລາວບາວ ໃນເດືອນກຸມພາທີ່ຜ່ານມາ. ຜູ້ທີ່ຮູ້ເຫດການໄດ້ກ່າວຕໍ່ເອເຊຍເສລີວ່າ ໄມ້ທີ່ບັນຈຸຢູ່ໃນລົດນັ້ນເປັນໄມ້ຕັບທີ່ບໍ່ມີການແປຮູບ ແລະ ກຽມສົ່ງອອກໄປປະເທດຫວຽດນາມ, ຍ້ອນວ່າເອກະສານຢັ້ງຢືນການສົ່ງອອກບໍ່ກົງກັບຈຳນວນໄມ້ ແລະ ຊະນິດໄມ້ຢູ່ໃນລົດນັ້ນ. ຢູ່ໃນເອກະສານໄດ້ລະບຸວ່າ ເປັນໄມ້ເນື້ອອ່ອນລາຄາຖືກ, ແຕ່ໃນໂຕຈິງເປັນໄມ້ເນື້ອແຂງລາຄາແພງ. ເຈົ້າໜ້າທີ່ມີການອາຍັດລົດບັນທຸກໄມ້ຈຳນວນ 10 ຄັນ ຢູ່ດ່ານສາກົນດັ່ງກ່າວ ແລະ ຫ້າມບໍ່ໃຫ້ມີການເຄື່ອນຍ້າຍ. ນັກທຸລະກິດຄ້າຂາຍໄມ້ຢູ່ແຂວງພາກໃຕ້ໄດ້ປະເມີນວ່າ ໄມ້ທີ່ອາຍັດໃນຄັ້ງນີ້ມີຈຳນວນປະມານ 700 ແມັດກ້ອນ, ເຊິ່ງເປັນໄມ້ມາຈາກເມືອງພະລານໄຊ. ລົດບັນທຸກໄມ້ເປັນລົດພ່ວງຕໍ່ກັນທີ່ສາມາດບັນທຸກໄມ້ໄດ້ຫຼາຍ ປະມານ 70 ແມັດກ້ອນຕໍ່ຄັນ. ຜູ້ທີ່ຮູ້ເຫດການໄດ້ກ່າວຕື່ມວ່າ ລົດໄມ້ຈຳນວນດັ່ງກ່າວເປັນຂອງພໍ່ຄ້າທີ່ມີຊື່ສຽງຄົນໜຶ່ງຢູ່ແຂວງສະຫວັນນະເຂດ ແລະ ມີເຈົ້າໜ້າທີ່ລະດັບສູງຂອງແຂວງບາງຄົນຢູ່ເບື້ອງຫຼັງ. ໃນການສົ່ງອອກໄມ້ໃນຄັ້ງນີ້, ເຈົ້າຂອງໄມ້ຈະຕ້ອງໄດ້ຈ່າຍຄ່າອຳນວຍຄວາມສະດວກຕ່າງໆ ແລະ ຄ່າແລ່ນເອກະສານ ມູນຄ່າ 50,000 ໂດລາ ຕໍ່ລົດບັນທຸກໜຶ່ງຄັນ ສຳລັບການສົ່ງອອກໄມ້ ຖ້າວ່າໄມ້ດັ່ງກ່າວໄປເຖິງຈຸດໝາຍປາຍທາງ ຄືປະເທດຫວຽດນາມ.